ຫາກຈະເວົ້າເຖິງສິລະປະການຕໍ່ສູ້, ຫຼາຍຄົນຄົງຈະຄິດເຖິງຄວາມຮຸນແຮງ, ການຍາດຊິງ, ການທຳຮ້າຍ ຫຼື ການຂ້າຟັນລັນແທງ. ແຕ່ສຳລັບບາງຄົນແລ້ວ, ການຕໍ່ສູ້ຄືການສະແດງອອກເຖິງຄວາມຮັກມັກ, ຄືເສັ້ນທາງສູ່ຄວາມຝັນ, ຈົນກາຍເປັນສິລະປະການຕໍ່ສູ້ເພື່ອຊີວິດ. ເຊັ່ນດຽວກັບຊາຍເຜົ່າມົ້ງຜູ້ໜຶ່ງທີ່ມີຄວາມຫຼົງໃຫຼໃນກິລາ ແລະ ການໃຊ້ຮ່າງກາຍ ຖ່າຍທອດລວດລາຍໃນຮູບແບບມັດມວຍຕ່າງໆ, ດັ່ງທີ່ໄດ້ເຫັນໃນຮູບເງົາຕໍ່ສູ້ຂອງຈີນ. ອັນເນັດໄອດອລກໍຄືມັກ ກໍຄືບຣູສ ລີ ຫຼືວ່າ ລີ ຊູຫຼົງເນາະ ເປັນເນັດໄອດອລໃນໃຈ ຫຼືວ່າມັກເນາະ. ຄືເບິ່ງໜັງ ຫຼືວ່າເບິ່ງຮູບພາບຮູບເງົາຂອງເພິ່ນນີ້ ກໍຄິດວ່າຢາກເປັນຄືລາວ ມີຫຼາຍເນາະ ພູມໃຈວ່າ ໂອ້ ຄືວ່າການສິລະປະຂອງເພິ່ນກໍງາມເນາະ ສອງມາກໍຄືຫຸ່ນລາວງາມເນາະ ຫຸ່ນລາວດີ ປະທັບໃຈຫຼາຍ ມັກຫຼາຍເນາະ. ສຳລັບສິລະປະມວຍຈີນເນາະ ຫຼືວ່າກັງຟູນີ້ ຄືມັກຍ້ອນຫຍັງ ກໍຄືຍ້ອນເປັນສິລະປະການຕໍ່ສູ້ ຫຼືວ່າປ້ອງກັນຕົວເນາະ ເປັນສິລະປະທີ່ງາມເນາະ ອ່ອນໂຍນ ເຂັ້ມແຂງເນາະ. ໄດ້ກາຍເປັນແຮງບັນດານໃຈອັນສຳຄັນທີ່ເຮັດໃຫ້ລາວຕັດສິນໃຈອຳລາບ້ານເກີດເມືອງນອນ ອອກມາສູ່ຕົວເມືອງໃຫຍ່ ເພື່ອສຶກສາຮ່ຳຮຽນຢູ່ວິທະຍາໄລພະລະສຶກສາ. ເປົ້າໝາຍຢາກໄປຮຽນຄູພະລະສຶກສາເນາະ ເພາະວ່າຕົນເອງມັກເລື່ອງກິລາເນາະ ເລື່ອງກິລາກາຍະກຳ ຫຼືວ່າຕີລັງກາແບບຊີ້ເນາະ ຫຼືວ່າປະເພດມວຍ ສິລະປະການສະແດງ ການຕໍ່ສູ້ປ້ອງກັນຕົວແບບຊີ້ເນາະ. ຢູ່ທີ່ນີ້ ລາວໄດ້ຝຶກຝົນທັງກິລາ ແລະ ການຕໍ່ສູ້ປະເພດຕ່າງໆ. ລວມໄປເຖິງການຕໍ່ສູ້ກັບສະພາບຊີວິດອັນຫຍຸ້ງຍາກລຳບາກນານາປະການ. ຕອນມາທຳອິດລະກະມາພົບໝູ່ນະ ເປັນໝູ່ຊົນເຜົ່າເນາະ ເປັນໝູ່ຊົນເຜົ່າ ລະຮູ້ຈັກກັນມາຫົກຄົນ ລະກະພາກັນໄປເຊົ່າຫ້ອງຢູ່ອັນນາເຫຼົ້າເນາະ ບ້ານນາເຫຼົ້າ ແລ້ວໄປເບິ່ງຫ້ອງແຖວນັ້ນກະ ຫ້ອງແຖວກະສ້າງໃໝ່ ຢູ່ພື້ນຍັງບໍ່ມີຫຍັງ ຍັງເປັນຂີ້ຝຸ່ນຢູ່ນະ ຍັງເປັນຝຸ່ນຢູ່ເດ້ເນາະ ບໍ່ໄດ້ ຫ້ອງເຊົ່ານັ້ນ ຄືວ່າຫ້ອງເຊົ່າຕົວນັ້ນຄືວ່າ 400,000 ຫຼືວ່າ 500,000 ນີ້ລະ ຢູ່ນຳກັນຫົກຄົນ ລະບໍ່ມີຫຍັງເລີຍນະ ມີແຕ່ເອົາສາກນ້ອຍໆ ແລ້ວມາປູ ແລ້ວນອນນຳກັນເນາະ ສາມຄົນນອນຢູ່ໃນ ມີຫ້ອງເດເນາະ ແລ້ວສອງຄົນນອນນອກ. ແລ້ວ ໂອ້ ຫຍຸ້ງຍາກຫຼາຍຕອນນັ້ນນະ ຍ່າງແຕ່ນາເລົ້າມາຮອດໂຮງຮຽນນີ້ກະໃຊ້ປະມານ 25 ຫາ 30 ນາທີ. ເຫື່ອເຕັມໝົດໂຕ ຄັນເຮົານຸ່ງຊຸດນັກສຶກສາເນາະ ຊຸດເຂົາ. ຫຼັງຈາກນັ້ນຮຽນເລີກປັບ ໄປກິນເຂົ້າສວຍ ຍ່າງໄປອີກ ໄປຮອດແລ້ວກໍແຕ່ງກິນ ແຕ່ງກິນກໍບໍ່ມີຫຍັງດອກ ມີແຕ່ຊື້ໄຂ່ໜ່ວຍໜຶ່ງ ກັບໝີ່ຖົງໜຶ່ງ. ສົມມຸດວ່າຕອນເຊົ້ານີ້ກິນໝີ່ ແລ້ວຕອນທ່ຽງເລີຍກິນໄຂ່ ປ່ຽນກັນແບບທີ່ສະຫຼັບເອົາກັນເນາະ ຄົນລະ 1000 ກີບຕໍ່ຄາບ. ໂອ້ ນ້ຳຕາອອກຫຼາຍເທື່ອ ຫຼາຍ ເພາະຫຍຸ້ງຍາກທາງຄອບຄົວນີ້ນະ ຕອນນັ້ນ ຕອນເປັນນັກສຶກສາເນາະ. ແລ້ວຫຼັງຈາກນັ້ນກໍຄືຢູ່ນາເລົ້າໄດ້ 3 ເດືອນ ກໍຄືມາຢູ່ເຊົ່າຫ້ອງຢູ່ໃກ້ໂຮງຮຽນນີ້ ແລ້ວເອົາໄຄໜ້ອຍໜຶ່ງ ການທ່ຽວໄປທ່ຽວມາກໍຄືສະດວກໜ້ອຍໜຶ່ງ. ແຕ່ດ້ວຍສາຍເລືອດນັກສູ້ ເຮັດໃຫ້ລາວໄດ້ຂ້າມຜ່ານທຸກໆອຸປະສັກ ຈົນໄປສູ່ຈຸດທີ່ເອີ້ນວ່າຄວາມຝັນ. ປັດຈຸບັນ, ໜຸ່ມນ້ອຍຜູ້ນັ້ນກໍໄດ້ກາຍມາເປັນອາຈານສອນປະຈຳວິທະຍາໄລພະລະສຶກສາ ແລະ ນັກກິລາມວຍຈີນທີ່ມີຊື່ສຽງ ທີ່ສ້າງຜົນງານທັງພາຍໃນ ແລະ ຕ່າງປະເທດ ຫຼື ເປັນທີ່ຮູ້ຈັກກັນດີໃນນາມ ບຣູສ ລີ ລາວ. ຈືເນັງ ຄົວເປົາຊົງ ຫຼື ອາຈານເຕີ ມີຄວາມຊ່ຽວຊານດ້ານສິລະປະການຕໍ່ສູ້ຂອງຈີນຫຼາຍປະເພດ ເຊັ່ນ ວູຊູ, ໄທຈີ, ກັງຟູ ແລະ ເມື່ອປີ 2018 ກໍໄດ້ຮັບຫຼຽນຄຳ ແລະ ຫຼຽນທອງໃນການແຂ່ງຂັນກິລາ ເຊິງຈູ International Shaolin Wushu Festival ຊຶ່ງຈັດຂຶ້ນທີ່ ສປ ຈີນ ຈາກຜູ້ເຂົ້າຮ່ວມທັງໝົດ 65 ປະເທດ. ແລະ ກ່ອນໜ້ານັ້ນກໍໄດ້ຮັບໂອກາດໄປຝຶກຝົນອົບຮົມວິຊາມວຍປະເພດດັ່ງກ່າວຢູ່ປະເທດຈີນເປັນເວລາຫຼາຍເດືອນ ແລະ ສາມາດຍາດໄດ້ລາງວັນ ນຳເອົາຄວາມພາກພູມໃຈມາສູ່ຕົນເອງ, ຄອບຄົວ ແລະ ປະເທດຊາດ. ການດຳລົງຊີວິດຢູ່ຈີນ ຄືຮູ້ສຶກວ່າໄປຝຶກອົບຮົມເນາະ, ຝຶກອົບຮົມເທື່ອນີ້ຮູ້ສຶກວ່າມີຄວາມຮູ້ເນາະ, ມີຄວາມຮູ້ຫຼາຍ ກໍຄືໄດ້ຮູ້ສິລະປະຂອງຈີນ ຫຼືວ່າສິລະປະມວຍຂອງກັງຟູເນາະ. ຈີນຈະເປັນຜູ້ຝຶກເນາະ, ເປັນຜູ້ສອນ, ຜູ້ແນະນຳຕ່າງໆຫັ້ນແຫຼະ. ເຖິງແມ່ນວ່າສີມືໃນການຕໍ່ສູ້ຂອງອາຈານເຕີຈະຢູ່ໃນລະດັບສູງພໍສົມຄວນ, ແຕ່ລາວກໍຍັງຄົງຝຶກຝົນຢ່າງຕໍ່ເນື່ອງ ເພື່ອໃຫ້ເກີດຄວາມຊ່ຽວຊານຍິ່ງຂຶ້ນ, ຈົນສາມາດເອີ້ນໄດ້ວ່າການຝຶກຊ້ອມມວຍເປັນສ່ວນໜຶ່ງໃນກິດຈະວັດປະຈຳວັນໄປແລ້ວ. ກໍຄືຕື່ນເຊົ້າມາກະປະມານ 6 ໂມງນີ້ລະ, 6 ໂມງແລ້ວເຮົາຕື່ນມາເຮົາກະອອກກຳລັງກາຍ. ເຮົາຈະໃຊ້ເວລາ 10 20 ນາທີ ຫຼືວ່າ 30 ນາທີ ເປັນການອອກກຳລັງກາຍວອມໂຕ ຄືການຕີໄມ້ເນາະ, ຕີຮັບ ຄວາມໝາຍວ່າຫຼິ້ນເພື່ອປ້ອງກັນຕົວ, ຄວາມໝາຍຂອງມັນ. ແຕ່ໃນອີກມຸມໜຶ່ງຂອງຊີວິດ, ລາວກໍບໍ່ໄດ້ປະລະໜ້າທີ່ຮັບຜິດຊອບ, ນັ້ນກໍຄືການເປັນອາຈານສອນພະລະສຶກສາ, ເຊິ່ງເປັນໜ້າທີ່ອັນຊົງກຽດທີ່ເຂົາພ້ອມຈະຖ່າຍທອດວິຊາຄວາມຮູ້ໃຫ້ແກ່ນັກຮຽນ, ບໍ່ວ່າຈະເປັນຍາມຢູ່ໃນເຄື່ອງແບບ ຫຼື ນອກເຄື່ອງແບບກໍຕາມ. ໃນສາຍຕາຄົນທົ່ວໄປອາດຈະຄິດວ່າ ການຝຶກຊ້ອມມວຍຕ່າງໆ ເປັນພຽງງານອະດິເລກ ຫຼື ການອອກກຳລັງຜ່ອນຄາຍຄວາມຄຽດເລັກໆນ້ອຍໆ ຫຼື ບາງຄົນກໍຄິດວ່າ ນັກມວຍຄືພວກທີ່ມັກໃຊ້ຄວາມຮຸນແຮງ. ທີ່ສຳຄັນແມ່ນວິຊາຄວາມຮູ້ເຫຼົ່ານີ້ບໍ່ສາມາດນຳມາເປັນອາຊີບລ້ຽງກຸ້ມຕົນເອງໄດ້ຢ່າງຍືນຍາວ. ແຕ່ສຳລັບອາຈານເຕີແລ້ວພັດຄິດແຕກຕ່າງ, ເພາະການໄດ້ເຮັດໃຫ້ສິ່ງທີ່ຮັກ ແລະ ເດີນຕາມຄວາມຝັນ ຖືເປັນຄວາມສຸກທີ່ປະເມີນຄ່າດ້ວຍຊັບສິນເງິນຄຳບໍ່ໄດ້. ບໍ່ວ່າຈະເຮັດສິ່ງໃດກໍຕາມ, ຫາກເຮົາມີຄວາມພະຍາຍາມຢ່າງເຕັມທີ່ ແລະ ໝູນໃຊ້ຄວາມສາມາດໄປໃນທາງທີ່ສ້າງສັນ, ເຮົາກໍສາມາດປະສົບຜົນສຳເລັດໄດ້. ນອກຈາກຈະຊ່ຽວຊານດ້ານມວຍຈີນປະເພດຕ່າງໆແລ້ວ, ອາຈານເຕີຍັງມີຄວາມສາມາດດ້ານມວຍລາຍລາວທີ່ບໍ່ນ້ອຍໜ້າໄປກວ່າການຕໍ່ສູ້ຮູບແບບອື່ນ. ແລະ ປັດຈຸບັນ ມວຍລາຍລາວກໍເປັນອີກວິຊາໜຶ່ງທີ່ອາຈານຮັບຜິດຊອບສິດສອນ. ມວຍລາຍລາວຂອງປະເທດລາວມາຕັ້ງແຕ່ສະໄໝບູຮານ, ເປັນປະເພດໜຶ່ງທີ່ສວຍງາມ. ມວຍລາຍລາວມັນຕິດກັບໃຈ, ຢາກຟ້ອນເປັນ, ຢາກຫຼິ້ນເປັນ, ມັນເຮັດໃຫ້ເຮົາມີຄວາມມັກຮັກຫຼາຍ. ແລ້ວເວລາເຮົາໄດ້ຫຼິ້ນແລ້ວເຮົາມີຄວາມພູມໃຈ, ເຮົາໄດ້ສອນໝູ່ ຫຼືວ່ານ້ອງໆ, ມັນເປັນສິ່ງທີ່ເຮົາມັກຮັກຈ້ະ. ອາຈານ, ມວຍລາວກັບມວຍຈີນມີຄວາມແຕກຕ່າງກັນແນວໃດ? ມວຍລາວກັບມວຍຈີນ. ໂດຍ. ຄຳວ່າມວຍນີ້ຄືກັນໝົດເນາະ. ເອີ້ນວ່າເປັນຫຍັງຈຶ່ງເອີ້ນວ່າຄືກັນ? ມວຍນີ້ອອກໝັດຄືກັນເນາະ. ໂດຍ. ມວຍຈີນກໍມີສອກ ມີເຂົ່າ ມີຫຍັງຄືກັນ, ແຕ່ມັນຕ່າງຍ້ອນຫຍັງ? ຕ່າງຍ້ອນ ໜຶ່ງແມ່ນຕ່າງການເຄົາລົບເນາະ. ການເຄົາລົບຈະຕ່າງກັນ. ມວຍລາວຈະເຄົາລົບນົບເນາະ. ແມ່ນ. ມວຍຈີນເຂົາຈະແບບຊີ້ເນາະ. ໝາຍເຖິງໜຶ່ງມາກໍຄືເຄົາລົບຄູບາອາຈານທີ່ຖ່າຍທອດເຮົາກັນແມ່ນ. ໂດຍ. ສອງມາຄືຖ້າເປັນການສະແດງເນາະ ເຄົາລົບທ່ານຜູ້ຊົມຫຼາຍໆ. ນີ້ຄືການເຄົາລົບທ່ານຜູ້ຊົມ. ຈະມີສອງຄວາມໝາຍ ກໍຄືເຄົາລົບຜູ້ທີ່ຖ່າຍທອດ ຫຼືວ່າເພິ່ນເອີ້ນວ່າງ່າຍໆວ່າເຄົາລົບຄູ. ສອງມາກໍຄືຕ່າງວ່າ ການເຈາະທ່າມວຍຈະຕ່າງກັນ. ໝາຍຄວາມວ່າມວຍລາວເຮົາເນາະ ຈະເປັນມວຍທີ່ຈະຕ່ຳ ມັນຈະຕ່ຳໂລດເນາະ. ແຕ່ມວຍຈີນເຂົາຈະຢືນຂຶ້ນແບບທ່າສູງທ່າຕ່ຳແບບນີ້. ຢາກຂອບໃຈທາງພໍ່ແມ່ ແລ້ວກະພີ່ນ້ອງທີ່ສົ່ງເສີມເນາະ. ຕໍ່ມາຄືຢາກຂອບໃຈທາງໂຮງຮຽນ ຫຼືວ່າວິທະຍາໄລພະລະສຶກສາເນາະ ເປັນຜູ້ທີ່ຖ່າຍທອດຄວາມຮູ້ ຜູ້ທີ່ໃຫ້ໂອກາດໃຫ້ເຮົາເນາະ. ໂຕນີ້ຄືຂອບໃຈ. ກ່ອນໜ້ານີ້ ອາຈານເຕີເອງກໍໄດ້ເປັນສິດເອກຂອງອາຈານແຫ່ງມວຍລາຍລາວ, ເຊິ່ງເປັນຜູ້ດຽວກັນທີ່ນຳເອົາສາດ ແລະ ສິນແຫ່ງຕຳນານການຕໍ່ສູ້ພື້ນເມືອງປະເພດດັ່ງກ່າວ ເຂົ້າມາໃນຫຼັກສູດການຮຽນການສອນຢູ່ທີ່ວິທະຍາໄລພະລະສຶກສາ. ນີ້ແມ່ນອາຈານຄັນທະລີ ເປັນຜູ້ທີ່ມີບົດບາດໃນແວດວົງມວຍລາຍລາວໃນປັດຈຸບັນ. ເພິ່ນເປັນໜຶ່ງໃນຜູ້ສືບທອດວິຊາມວຍລາຍລາວຈາກຕົ້ນສະບັບ ແລະ ພະຍາຍາມຟື້ນຄືນຊີບໃຫ້ມວຍລາຍລາວກັບມາມີຊີວິດອີກຄັ້ງ, ໂດຍມີຄວາມເຊື່ອວ່າ ມວຍລາຍລາວກໍມີຄວາມໂດດເດັ່ນໄປບໍ່ໜ້ອຍກວ່າກິລາການຕໍ່ສູ້ປະເພດໃດໃນໂລກ. ການທີ່ຂ້າພະເຈົ້າໄດ້ມາຟ້ອນລາຍງາວຢູ່ໃນສະຖານທີ່ແຫ່ງນີ້ ກໍຍ້ອນຢາກນຶກເຖິງບັນພະບຸລຸດລຸ້ນຫຼັງໆ ທີ່ເພິ່ນເຄີຍໄດ້ສືບທອດຕໍ່ກັນມາ. ນີ້ເປັນຄືລາຍງາວໃຊ້ໃນການປົກປັກຮັກສາ. ຮູ້ສຶກດີໃຈ ແລະ ພາກພູມໃຈທີ່ໄດ້ຫວນຄືນເຖິງອະດີດຂອງພວກເຮົາ. ໂດຍສະເພາະແມ່ນປູອ່າງ ໄລ່ຄືນຫຼັງໄປຫາພະຍາອຸປະລາດບຸນຄົງບໍ ເຈົ້າເພັດຊະລາດຕ່າງໆ ທີ່ລອຍໄລ່ຖອຍຫຼັງ ຄືເປັນບັນພະບຸລຸດພວກເຮົາມາ. ມື້ນີ້ຂ້າພະເຈົ້າມາສະແດງຢູ່ນີ້ ກໍສະແດງເຖິງຮູ້ບຸນຄຸນຕໍ່ບັນພະບຸລຸດລຸ້ນເກົ່າໆ ທີ່ໃຊ້ອາວຸດ ງ້າວເປັນຫຼັກໃນການປົກປັກຮັກສາປະເທດຊາດ. ມວຍລາຍລາວແມ່ນຖືວ່າເປັນມໍລະດົກທາງວັດທະນະທຳຂອງຊາດ. ມັນໄດ້ຕິດພັນກັບການກໍ່ກຳເນີດ ແລະ ປົກປັກຮັກສາຜືນແຜ່ນດິນລາວມາຢ່າງຍາວນານ. ປະຫວັດສາດບາງຕອນໄດ້ກ່າວໄວ້ວ່າ ໃນສະໄໝກ່ອນທີ່ບໍ່ທັນມີອາວຸດສົງຄາມທັນສະໄໝ, ບັນພະຊົນລາວໄດ້ໃຊ້ແມ່ໄມ້ມວຍລາວໃນການຕໍ່ສູ້ຕ້ານການຮຸກຮານຂອງເຫຼົ່າສັດຕູ, ແມ່ນແຕ່ປົກປ້ອງພະທາດຫຼວງວຽງຈັນຈາກການທຳລາຍລ້າງຜານຂອງສັກດິນາຕ່າງຖິ່ນ ຈົນຮອດວິນາທີສຸດທ້າຍຂອງຊີວິດ. ມາເຖິງໄລຍະທີ່ປະເທດລາວຕົກຢູ່ພາຍໃຕ້ແອກປົກຄອງຂອງພວກລ່າເມືອງຂຶ້ນ ແລະ ຈັກກະພັດຕ່າງດ້າວ, ພວກເຂົາໄດ້ກວາດລ້າງບໍ່ໃຫ້ຄົນລາວຝຶກຊ້ອມມວຍລາຍລາວ ແລະ ພະຍາຍາມລົບລ້າງໃຫ້ສູນຫາຍ. ແຕ່ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ, ມວຍລາຍລາວໄດ້ຖືກຟື້ນຟູຂຶ້ນມາອີກຄັ້ງ ໂດຍຜູ້ນຳຄົນສຳຄັນລະດັບປະເທດ, ນັ້ນກໍຄືທ່ານ ພູມີ ວົງວິຈິດ ແລະ ອາຈານ ຂັນທະລີ ກໍມີຄວາມປາດຖະໜາຢາກສານຕໍ່ເຈດຈຳນົງຂອງທ່ານ ໃນການອະນຸລັກປົກປັກຮັກສາມວຍລາຍລາວສືບຕໍ່ໄປ. ຈຸດກຳເນີດຂອງມວຍລາຍລາວນີ້ ມັນມີຕຳນານ. ຕຳນານນັ້ນເພິ່ນຜູ້ເຖົ້າເລົ່າຕໍ່ໆກັນມາຫຼາຍລຸ້ນ ອາດຈະເປັນພັນໆປີ, ຍຸກອານາຈັກສີໂຄດຕະບອງ ຕໍ່ມາໃສ່ອານາຈັກລ້ານຊ້າງ ແລ້ວກໍຕໍ່ມາຮອດປັດຈຸບັນນີ້. ການເລົ່າຂອງເພິ່ນແມ່ນ ຫຼັງຈາກປົດປ່ອຍແລ້ວແມ່ນລຸງພູມີ ວົງວິຈິດ ເພິ່ນເປັນຮອງນາຍົກລັດຖະມົນຕີ ແລະ ເປັນລັດຖະມົນຕີກະຊວງສຶກສາໃນເມື່ອກ່ອນນັ້ນ. ເພິ່ນໄດ້ເອົາໃຈໃສ່ແລ້ວມາຟື້ນຟູຄືນໂຕເກົ່າຫັ້ນແຫຼະ, ຟື້ນຟູມວຍລາວ ເພາະວ່າຄົນເກົ່າກະເສຍຫາຍໄປໄດ້ແລ້ວ, ຕາຍໄປແລ້ວເນາະ, ຈັ່ງຊັ້ນມັນຊິຫຼົງຊິລືມ. ເພິ່ນລະມາຈັດຕັ້ງຟື້ນຟູ, ຂຽນດຳລັດອອກມາ ແລ້ວກະມາທ້ອນໂຮມຄູອາຈານທົ່ວປະເທດມາ ແລ້ວກະເວົ້າສູ່ຟັງວ່າ ເອົາຄູອາຈານນີ້ມາຂຽນຕຳລາຄືນ ມາຟ້ອນໃຫ້ເບິ່ງເນາະ, ມີອາຈານມາຈາກເມືອງພວນສອງ, ມາຈາກວຽງຈັນແດ່, ມາຈາກຫຼວງພະບາງແດ່, ມາແຕ່ລະບ່ອນມາເຕົ້າໂຮມກັນເນາະ. ຫະນຸມານຈຳແລງ, ຫະນຸມານຈຳແລງຂວາ. ມວຍລາຍລາວເປັນສາດການຕໍ່ສູ້ທີ່ຍອດຍິ່ງ ອັນເກີດມາຈາກການອອກແຮງງານ ແລະ ການສັງເກດທຳມະຊາດ, ສັດສາວາສິ່ງ, ເບິ່ງຈາກໄມ້ມວຍຫຼາຍທ່າທີ່ມີຊື່ເອີ້ນຕາມສັດ ເຊັ່ນ ເສືອຟາດຫາງ, ຊ້າງທົກຫວາຍ, ນາກຫຼິ້ນນ້ຳ, ກຸ້ງນອນເຟືອຍ. ນອກນັ້ນ, ຕາມຕຳນານຄວາມເຊື່ອຍັງກ່າວໄວ້ວ່າ ມວຍລາຍລາວແມ່ນປະສົມປະສານທັງສາດຕະສິນ ແລະ ໄສຍະສາດ ອັນໄດ້ແກ່ບັນດາຄາຖາອາຄົມຕ່າງໆ ທີ່ປຸກເສກໃຫ້ນັກມວຍຢູ່ຍົງຄົງກະພັນ, ເຮັດໃຫ້ເປັນທີ່ຢຳເກງຂອງຄົນທົ່ວໄປ. ສັນຊາດຍານເຮົາແຕ່ກີ້ ໝາຍເຖິງວ່າດຶກດຳບັນ ຍ້ອນວ່າສະໄໝຢູ່ໃນຖ້ຳ ກໍຄືວ່າຄັນຄົນຊິຕີຫຍັງ ເຮົາຕ້ອງບັງຕ້ອງກັ້ງ. ຕໍ່ມາຫັ້ນວ່າ ມວຍລາຍເສືອລາກຫາງນີ້ ມັນເປັນດຶກດຳບັນຂອງບູຮານເຮົາອະ. ແຕ່ກີ້ຢູ່ໃນຖ້ຳ ມັນອາດຈະເຫັນເສືອມັນກັດກັນແບບໃດ ມັນຕໍ່ສູ້ກັນແບບໃດ ກໍເລີຍວ່າເອົາມວຍລາຍເສືອລາກຫາງນີ້ເຂົ້າມາເປັນຕຳລັບແລກ. ເທື່ອໄປຫາເຜົ່າອື່ນ ເຜົ່າອື່ນກໍຕີຕົວເອງ ໄລ່ຂ້າຕົວເອງຈັ່ງຊັ້ນ. ຕໍ່ມາເຈົ້າໄດ້ມາຝຶກມາແອບ ໂດຍຕາມມີຕາມເກີດ ເພິ່ນເວົ້ານະ. ແລ້ວຕໍ່ມາຈຶ່ງພັດທະນາເປັນວິຊາສອນຖ່າຍທອດໃຫ້ລູກໃຫ້ຫຼານ ໃຫ້ຄົນກຸ່ມ. ແລ້ວຕໍ່ມາມີອານາຈັກລ້ານຊ້າງ ແລ້ວກໍຄືພະຍາຟ້າງຸ່ມນີ້ ເພິ່ນກໍໄດ້ທ້ອນໂຮມຄົນເກັ່ງວິຊາອາຄົມຢູ່ໃນພາກພື້ນທີ່ເປັນຄົນເຊື້ອສາຍລາວທັງໝົດ ເປັນອານາຈັກລ້ານຊ້າງ ກໍແມ່ນມວຍລາຍລາວເຮົາ ເປັນວຽກງານທີ່ສຳຄັນໃນການປົກປັກຮັກສາປະເທດຊາດ. ອັນນີ້ແມ່ນການຕໍ່ສູ້ແບບພື້ນເມືອງລາວເຮົາເນາະ. ພວກເຮົາຈຶ່ງຟື້ນຟູຄືນໃໝ່ 1975 ນີ້ ພວກເຮົາຈຶ່ງໄດ້ມີໂອກາດໄດ້ຟື້ນຟູຕົວນີ້ຄືນມາຮອດປັດຈຸບັນນີ້ເນາະ. ເກືອບຕະຫຼອດຊີວິດຂອງຜູ້ຊາຍຄົນນີ້ ແມ່ນໄດ້ອຸທິດໃຫ້ກັບມວຍລາຍລາວ, ເຊິ່ງຜ່ານມາກໍມີຜົນງານຫຼາຍຢ່າງ ເຊັ່ນ ການສະແດງມວຍລາຍລາວໃນງານມະຫະກຳກິລາຊີເກມ, ງານລະດັບຊາດ ແລະ ງານສະແດງຢູ່ທີ່ຕ່າງປະເທດຈົນນັບຄັ້ງບໍ່ຖ້ວນ. ສິ່ງໜຶ່ງທີ່ເປັນຄວາມປາດຖະໜາອັນສຸດທ້າຍຂອງເພິ່ນ ກໍຄືຢາກຖ່າຍທອດວິຊາຄວາມຮູ້ນີ້ໄປສູ່ຄົນຮຸ່ນໃໝ່, ເຊິ່ງທີ່ຜ່ານມາ ເພິ່ນກໍໄດ້ສະເໜີເອົາມວຍລາຍລາວເຂົ້າເປັນໜຶ່ງໃນວິຊາຮຽນຂອງວິທະຍາໄລພະລະສຶກສາ ແລະ ໃນອະນາຄົດກໍຢາກໃຫ້ມີການເປີດກວ້າງໄປສູ່ສະຖາບັນການສຶກສາອື່ນໆທີ່ກ່ຽວຂ້ອງ. ນັບເປັນເວລາຫຼາຍສິບປີທີ່ຜ່ານມາ, ອາຈານຂັນທະລີໄດ້ສ້າງລູກສິດມາຫຼາຍຮຸ່ນ. ມີຫຼາຍຄົນທີ່ສາມາດຄົ້ນພົບຕົນເອງວ່າມີຄວາມຫຼົງໃຫຼໃນສິລະປະການຕໍ່ສູ້, ພ້ອມທັງປະຍຸກໃຫ້ກາຍເປັນແບບທີ່ສະທ້ອນໃຫ້ເຫັນເຖິງຕົວຕົນ ແລະ ເອກະລັກສະເພາະ, ຈົນກາຍມາເປັນສ່ວນໜຶ່ງຂອງອາຊີບ. ໜຶ່ງໃນນັ້ນກໍແມ່ນອາຈານພິລະວັນ ຫຼື ກ້ອຍ, ອາຈານສອນພາກວິຊາພະລະສຶກສາ, ຄະນະສຶກສາສາດ, ມະຫາວິທະຍາໄລແຫ່ງຊາດ. ນອກຈາກນັ້ນຍັງເປັນນັກສະແດງການຕໍ່ສູ້ ແລະ ມີທີມຂອງຕົນເອງ, ນັ້ນກໍຄື ລາວແອັກຊັນສະຕາ. ເຈົ້າ, ກ່ອນອື່ນໝົດກະຂໍຂອບໃຈເນາະ ພໍ່ອາຈານຂັນທະລີຫຼາຍໆ ທີ່ວ່າມາຖ່າຍທອດວິຊາໃຫ້ແກ່ພວກລູກ ແລະ ລູກຂໍປະຕິຍານວ່າຈະນຳບົດຮຽນນີ້ໄປສືບສານ ໄປຜັນຂະຫຍາຍໃຫ້ອອກດອກອອກຜົນເນາະ ຫຼືວ່າເປັນໃບໜ້າໃບຕາໃຫ້ແກ່ປະເທດຊາດເນາະ. ມີຫຼາຍຄັ້ງທີ່ອາຈານເຕີ ແລະ ອາຈານກ້ອຍມາຝຶກຊ້ອມແລກປ່ຽນໝັດມວຍ ແລະ ປະສົບການຮ່ວມກັນ. ບາງຄັ້ງກໍມາເປັນນັກສະແດງສິລະປະການຕໍ່ສູ້ ອັນເປັນສິ່ງທີ່ພວກເຂົາມັກຮັກ ແລະ ຫຼົງໃຫຼ. ປັດຈຸບັນນີ້, ສິລະປະການຕໍ່ສູ້ປະເພດແມ່ໄມ້ມວຍລາວ ແລະ ມວຍປະເພດຕ່າງໆ, ບໍ່ວ່າຈະເປັນວູຊູ, ກັງຟູ, ຢູໂດ, ເທຄວັນໂດ, ພວມໄດ້ຮັບຄວາມນິຍົມຈາກມວນຊົນ, ບໍ່ວ່າຈະເປັນເຍົາວະຊົນ, ຊາວໜຸ່ມ, ທັງຍິງ ແລະ ຊາຍ. ຈຸດປະສົງຂອງການຫຼິ້ນກໍແມ່ນເພື່ອສຸຂະພາບ, ບາງຄົນກໍຝຶກໄວ້ເພື່ອປ້ອງກັນຕົວ ແລະ ຄວາມມັກຮັກສະເພາະດ້ານດັ່ງພວກເຂົາເຫຼົ່ານີ້. ໜຶ່ງໃນຄວາມພາກພູມໃຈອັນສູງສຸດຂອງອາຈານຂັນທະລີ ກໍຄືການເປັນຄູທີ່ສ້າງຄູ. ນັ້ນໝາຍເຖິງສິລະປະຕໍ່ສູ້ທີ່ເພິ່ນພະຍາຍາມຝຶກຝົນນັ້ນຈະຍັງຄົງຢູ່ ແລະ ທຸກໆໝັດ, ກຳປັ້ນ ແລະ ບາດຕີນ ຈະຖືກຖ່າຍທອດໄປຍັງຄົນຮຸ່ນຕໍ່ໆໄປ. ເພາະສິລະປະການຕໍ່ສູ້ບໍ່ໄດ້ແມ່ນເປັນເລື່ອງປ່າເຖື່ອນ, ສົ່ງເສີມການໃຊ້ຄວາມຮຸນແຮງ ແລະ ເປັນແບບຢ່າງໃນທາງທີ່ບໍ່ດີ. ແຕ່ສິລະປະການຕໍ່ສູ້ຄືສິ່ງທີ່ມີຄຸນຄ່າ ແລະ ສວຍງາມໃນແບບຂອງມັນເອງ, ສະແດງໃຫ້ເຫັນສີໄມ້ລາຍມື, ຫົວຄິດປະດິດສ້າງ ແລະ ເປັນມໍລະດົກທາງວັດທະນະທຳ. ແຕ່ລະຊາດກໍລ້ວນມີສິລະປະຕໍ່ສູ້ໃນແບບຂອງຕົນເອງ ແລະ ເຫຼົ່ານັກສູ້ກໍໄດ້ໃຊ້ມັນເພື່ອປົກປ້ອງຜູ້ທີ່ອ່ອນແອ ແລະ ປົກປ້ອງຜືນແຜ່ນດິນເກີດ. ທີ່ສຳຄັນແມ່ນມັນໄດ້ເປັນສ່ວນໜຶ່ງຂອງຊີວິດຂອງຄົນຈຳນວນໜຶ່ງໄປແລ້ວ. ເຈົ້າ, ສຳລັບທ້າຍນີ້ເນາະ ກະຂໍຝາກຜົນງານເນາະ ຄືຂ້າພະເຈົ້າເປັນທັງອາຈານສອນ ແລະ ເປັນນັກສະແດງພ້ອມ. ໃໝ່ໆລ່າສຸດເນາະ ຄືເຮົາໄດ້ລາງວັນທີ 3 ມາຈາກເກົາຫຼີນະ ເຊິ່ງວ່າເປັນການແຂ່ງຂັນມາສເຕີອາດທົ່ວໂລກເນາະ ມີຢູ່ 29 ປະເທດນະ ໃນນັ້ນຂ້າພະເຈົ້າໄດ້ອັນດັບທີ 3 ນະ. ເສືອຫ້ວຍຫາງ ເສືອແກ້ງຫາງ.